ໂອ້ໂຫ ຮອງຈາກເມສຊີນີ້ ໃນຕອນນີ້ນີ້ ກໍຄືຊິແມ່ນເອັມບັບເປ້. ຕອນນີ້ເອັມບັບເປ້ຍິງໄປແລ້ວສີ່ປະຕູຈາກສອງນັດ ແລະ ຕອນນີ້ເອັມບັບເປ້ຍັງຫຼິ້ນເຂົ້າກັນກັບໂອລິເຊແບບນຽນກິບ ແລະ ກໍຍັງມີໂຕຊັບພອດອີກ ກໍຄືແດງເມເລ່ອີກ. ບອກເລີຍເອັມບັບເປ້ຍິງຖະຫຼົ່ມທະລາຍແນ່ນອນທົວນາເມັນນີ້. ເກມລ່າສຸດເອັມບັບເປ້ພາທີມຊາດຝຣັ່ງເສດຊະນະທີມຊາດອີຣັກໄປໄດ້ 3 ປະຕູຕໍ່ 0. ເອັມບັບເປ້ເກີດມາເພື່ອທົວນາເມັນບານໂລກໂດຍສະເພາະ ແລະ ຕອນນີ້ເອັມບັບເປ້ຍິງໃນທົວນາເມັນບານໂລກໄດ້ 16 ປະຕູ ເປັນອັນດັບສອງຂອງດາວຍິງສູງສຸດໃນທົວນາເມັນບານໂລກ ເປັນຮອງແຕ່ເມສຊີຄົນດຽວ. ແລະ ຟັງດີໆ ຕອນນີ້ເອັມບັບເປ້ 27 ປີເທົ່ານັ້ນ ແລະ ຍັງມີໂອກາດໄດ້ຫຼິ້ນບານໂລກອີກຫຼາຍປີ. ກາຣັນຕີໄດ້ເລີຍວ່າເອັມບັບເປ້ຈະເປັນດາວຍິງສູງສຸດໃນທົວນາເມັນບານໂລກໃນອະນາຄົດ 100%. ທຸກຄົນຄິດວ່າເອັມບັບເປ້ຊິພາທີມຊາດຝຣັ່ງເສດກັບມາເປັນແຊ້ມໂລກໄດ້ຫຼືບໍ່? ຄອມເມັນດ່ວນ. ບາຍບາຍ.